ໄຂ່ເຕະໝານ້ອຍ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງທາງຝັ່ງລາວ ຝັ່ງໄທ ແລະກະທາງຕ່າງປະເທດເດີເນາະ. ພໍ້ກັນອີກແລ້ວກັບຊ່ອງສາວອິນພາເວົ້າເລົ່າຄວາມຈິງພີ່ນ້ອງ. ຢ່າລືມວ່າເລື່ອງເລົ່າກະຄືເລື່ອງເລົ່າເດີພີ່ນ້ອງເດີເນາະ. ມື້ນີ້ມາ ມີເລື່ອງຊິມາພາພີ່ນ້ອງຫຼາຍໆຄົນມາສັງເກດຜູ້ຊາຍເຈົ້າຊູ້ພີ່ນ້ອງ. ຕົວຢ່າງວ່າມີລູກມີເມຍແລ້ວເນາະ ເພິ່ນກະຍັງຢາກໄປມີເລັກມີນ້ອຍ ຢາກໄປຈີບສອກຈີບສາວ ນອກອົກນອກໃຈ. ສັງເກດຜູ້ຊາຍທີ່ກຳລັງນອກໃຈ ສັງເກດແບບໃດພີ່ນ້ອງ? ຕ້ອງມາສັງເກດແບບນີ້ເດີ. ອັນນີ້ແມ່ນເອົາມາລົມກັນເນາະພີ່ນ້ອງເນາະ. ກະຄືໜຶ່ງ ສຳລັບຜູ້ຊາຍນອກໃຈໃຫ້ສັງເກດງ່າຍໆ ໜຶ່ງມາພີ່ນ້ອງ ຊິອອກບ້ານແຕ່ເຊົ້າໆ ເພິ່ນຈະອອກເຮືອນແຕ່ເຊົ້າໆ ແຕ່ງຕົນແຕ່ງໂຕໂກເກ ແລະຈະຜິດປົກກະຕິກະຄືອອກບ້ານແຕ່ເຊົ້າ ແລະກະສອງ ຈາກທີ່ໂຕເອງ ຈາກລັກສະນະທີ່ວ່າທຳມະດາເນາະ ເວົ້າງ່າຍໆ ໃສ່ເສື້ອຜ້າໜ້າຜົມທຳມະດາ ບາງເທື່ອກະບໍ່ສົນນຳຜົມນຳຫຍັງ ໄປວຽກໄປງານ ແລ້ວມາ ອີ່ຫຍັງເຂົາເອີ້ນວ່າ ມາດູແລໂຕເອງເປັນພິເສດ ແຕ່ງຕົນແຕ່ງໂຕ ໃສ່ຊົງຜອກຊົງຜົມລະເວີຍ ນ້ຳຫອມກຸ້ມຖີບແບບນີ້ນະ. ສາມມາພີ່ນ້ອງເນາະ ເລື່ອງໂທລະສັບເດີພີ່ນ້ອງເດີ. ເລື່ອງໂທລະສັບນີ້ເພິ່ນກະຈະຫວງເປັນພິເສດ ເພາະວ່າເພິ່ນໃຊ້ໂທລະສັບນີ້ໃນການຈີບເນາະ ເຖິງວ່າຊິລົບອີ່ຫຍັງຕ່າງໆແລ້ວກະແລ້ວເນາະ ແຕ່ວ່າມາເຮືອນປຸບນີ້ ສົມມຸດມີຂໍ້ຄວາມເຂົ້າຕິ້ງອີ່ຫຍັງ ເພິ່ນກະຈະມີພິລຸດລັກສະນະວ່າ ຮ້ອນອົກຮ້ອນໃຈ ຖ້າເຮົາຢູ່ໃກ້ໂທລະສັບເພິ່ນນີ້ ເພິ່ນຢ້ານແຕ່ເຮົາກວດພໍ້ກວດເຫັນ. ສົມມຸດເຮົາອາດຈະ ຜູ້ຍິງບາງຄົນ ຜົວຫຼິ້ນມັນຮູ້ຢູ່ແລ້ວນະ ແຕ່ວ່າມາສັງເກດເບິ່ງ ມັນຈະເປັນແນວນີ້ນະ. ສົມມຸດວ່າຜູ້ຍິງຮູ້ຢູ່ແລ້ວເນາະ ກະອາດຈະຖາມວ່າ ອັນນີ້ເບີໃຜ ຕົວຢ່າງເປັນເບີເນາະ ອາດຈະເບີຄ້າງເບີຫຍັງ ບາງເທື່ອກະລືມລົບລືມຫຍັງໄດ໋ເວີຍ ຄົນເຮົາເນາະ. ຖ້າເຮົາຖາມວ່າ ອັນນີ້ເປັນເບີໃຜ ເພິ່ນກະຈະບອກວ່າເບີໝູ່ເພື່ອນ ເບີຜູ້ນັ້ນເບີຜູ້ນີ້. ອັນນີ້ເລື່ອງໂທລະສັບເນາະພີ່ນ້ອງເນາະ ສາມເນາະ ເລື່ອງໂທລະສັບ. ຕໍ່ມາພີ່ນ້ອງເນາະ ເວລາເວົ້າຈາປາໄສກັບເມຍນີ້ນະ ອັນທີສີ່ມານີ້ ການເວົ້າຈາປາໄສກັບເຮົາກະບໍ່ຢາກໂອເຄແລ້ວໄດ໋ພີ່ນ້ອງ. ບໍ່ຢາກໂອເຄແຫຼະ ເລີ່ມເວົ້າໜ້ອຍໜຶ່ງກະຜິດ ເວົ້າໜ້ອຍກະຜິດ ເວົ້າຫຼາຍກະຜິດ ຈົ່ມໜ້ອຍກະຜິດ ຈົ່ມຫຼາຍກະຜິດແຫຼະ. ເພິ່ນກະຈະເວົ້າບໍ່ມ່ວນນຳເນາະ ເຖິງວ່າເຮົາເວົ້າມ່ວນ ແຕ່ກະເກາະຜິດຢູ່ຫັ້ນແຫຼະ. ອັນທີຫ້າມາພີ່ນ້ອງເນາະ ຄັນມະນຸດເງິນເດືອນນີ້ ບໍ່ວ່າແຕ່ມະນຸດເງິນເດືອນເນາະ ຜູ້ຊາຍມັນຈະມີຢູ່ສອງປະເພດເດີ. ປະເພດຜູ້ທີ່ຫາເງິນໄດ້ໜ້ອຍ ກະຄືບາງຄົນອາໄສແຕ່ເງິນດຳຄຳເດືອນພີ່ນ້ອງ ຫຼືວ່າລາຍໄດ້ທີ່ຄ່ອນຂ້າງວ່າລາຍໄດ້ໜ້ອຍສຸດໆນີ້ນະພີ່ນ້ອງ ກັບຜູ້ຊາຍທີ່ລາຍໄດ້ຫຼາຍ. ເອົ້າ ແລະກະຈັບພິລຸດ ມັນຊິຈັບພິລຸດແຕກຕ່າງກັນໄດ໋ພີ່ນ້ອງ. ສຳລັບຜູ້ຊາຍທີ່ມີລາຍໄດ້ໜ້ອຍເນາະ ມີລາຍໄດ້ທາງດຽວ ຕົວຢ່າງວ່າມະນຸດເງິນເດືອນ ຊິຈັບພິລຸດໄດ້ງ່າຍພີ່ນ້ອງ ກະຄືເງິນນີ້ຈະບໍ່ເຫັນໂລດ ງ່າຍໆໂລດ. ສັງເກດແບບການເງິນນີ້ເນາະ ສຳລັບການເງິນເພິ່ນນີ້ເນາະ ຈະບໍ່ໄດ້ເຫັນນຳ ເຫັນກະບໍ່ເຕັມເມັດເຕັມໜ່ວຍ. ໃນເມື່ອເຫັນເຕັມເມັດເຕັມໜ່ວຍ ຖ້າວ່າພັນລະຍາເພິ່ນຖາມເນາະ ຖ້າຜູ້ເປັນເມຍນີ້ຖາມວ່າ ເງິນເຮົາໄປ ເງິນໄປໃສ ຈັ່ງຊັ້ນຈັ່ງຊີ້ ຄືບໍ່ໄດ້ສ່ຳເກົ່າເນາະ ບໍ່ໄດ້ສ່ຳເກົ່າ ທັງໆທີ່ວ່າລາຍຈ່າຍອີ່ຫຍັງນີ້ ມັນກະຍັງຢູ່ຄືເກົ່າ ແຕ່ມັນຄືບໍ່ໄດ້ຮັບສ່ຳເກົ່າ. ເພິ່ນກະຈະບອກວ່າ ຕັດນັ້ນຕັດນີ້ ເປັນໜີ້ເປັນຫັ້ນຢູ່ ເປັນໜີ້ເປັນສິນຢູ່ຫັ້ນຢູ່ນີ້ ເພິ່ນຊິເວົ້າຫຼາຍຢ່າງດອກ ເພິ່ນກະຊິເອົາມາອ້າງ ລາຍການຕັດເພິ່ນນີ້ ຕັດນີ້ຕັດນັ້ນ ຈະສັງເກດແບບຫັ້ນເດີພີ່ນ້ອງ. ແລະຜູ້ຊາຍປະເພດທີສອງເນາະ ມັນຈະມີຜູ້ຊາຍຢູ່ສອງປະເພດເນາະ ກະຄືເລື່ອງການເງິນນີ້ ຜູ້ມີເງິນເດືອນໜ້ອຍກັບຜູ້ມີເງິນເດືອນຫຼາຍ. ສຳລັບປະເພດທີສອງທີ່ວ່າມີເງິນເດືອນຫຼາຍພີ່ນ້ອງ ໂອ້ຍ ຜູ້ນີ້ສັງເກດຍາກສຸດໆເນາະ ຍາກສຸດໆໄດ໋ແບບນີ້ເນາະ. ບາງເທື່ອເງິນນີ້ໄດ້ປົກກະຕິຢູ່ ແຕ່ເຈົ້າບໍ່ຈັກວ່າເງິນທີ່ອີກຈຳນວນໜຶ່ງ ເພາະວ່າສາວອິນນີ້ເຫັນມາກັບຕາພີ່ນ້ອງ ອັນນີ້ຂໍໂທດນຳຫຼາຍໆເດີ ທ່ານຊາຍ ຖ້າທ່ານໃດທີ່ວ່າມາເຫັນຄລິບນີ້ກະຂໍໂທດນຳຫຼາຍໆເນາະ ເພາະບໍ່ໄດ້ພາດພິງເຖິງໃຜ ອັນນີ້ແມ່ນເວົ້າຕາມທີ່ສາວອິນເຫັນມາເນາະ. ເວົ້າອີ່ຫຼີ ມາເຕືອນຜູ້ຍິງດ້ວຍກັນເດີໂຕນີ້ເນາະ ເປັນຄລິບທີ່ວ່າມາເຕືອນຜູ້ຍິງດ້ວຍກັນ. ຖ້າສັງເກດ ຖ້າເປັນແບບນີ້ແມ່ນຜູ້ຊາຍຫຼິ້ນເດີພີ່ນ້ອງເດີ. ສຳລັບອີ່ຫຍັງເຂົາເອີ້ນວ່າຜູ້ຊາຍທີ່ໄດ້ເງິນຫຼາຍທາງເນາະ ຫຼືວ່າໄດ້ມີເງິນຫຼາຍ ມີເງິນເຂົ້າຫຼາຍທາງນີ້ ເລື່ອງການເງິນນີ້ຈະພິລຸດໄດ້ຍາກພີ່ນ້ອງ. ກະຄືເງິນນີ້ກະຈະໄດ້ປົກກະຕິ ແຕ່ວ່າເຂົາເອົາເງິນອີກສ່ວນໜຶ່ງ ຫຼືວ່າທາງອື່ນອີກໄປເປເນາະ ແລະ ສາວອີດຊິມາເວົ້າເລື່ອງຜູ້ຊາຍລວຍກັບຜູ້ຊາຍອີ່ຫຍັງຈົນນີ້ ມັນຊິເປັນແບບໃດໃນການມີຊູ້ມີແຟນ ຫຼືວ່າໃນການຕິດສາວເນາະ. ເພາະວ່າສາວອີດເຫັນມາກັບໂຕ ກໍເລີຍຊິມາເລົ່າເພື່ອຄວາມ ອີ່ຫຍັງເຂົາເອີ້ນວ່າ ເພື່ອເອົາໄປສັງເກດເນາະ. ກໍບໍ່ແມ່ນວ່າເອົາໄປເຮັດໃຫ້ຄອບຄົວຕົວເອງແຕກແຍກເນາະ ພີ່ນ້ອງເນາະ. ໃນເມື່ອເຮົາຮູ້ແລ້ວກໍລອງສັງເກດເບິ່ງເນາະ ວ່າມັນແມ່ນແທ້ບໍ່ຫຼືບໍ່. ແຕ່ວ່າສາວອີດນີ້ ເພາະວ່າລ້ານເປີເຊັນແຫຼະ ສິ່ງທີ່ສາວອີດອັນນັ້ນຮູ້ມາເນາະ ຜູ້ຊາຍຄົນລວຍນີ້ຈະຈັບພິລຸດເລື່ອງການເງິນໄດ້ຍາກສຸດໆ ພີ່ນ້ອງ. ແລະ ອັນສຸດທ້າຍມາ ພີ່ນ້ອງເນາະ ອັນທີຫົກ ກໍຄືເພິ່ນຈະມາຕຳໜິຕິຕຽນເມຍເຈົ້າຂອງ ບໍ່ງາມຈັ່ງຊັ້ນ ບໍ່ງາມຈັ່ງຊີ້ ບໍ່ແຕ່ງຕົນແຕ່ງໂຕເນາະ. ເພິ່ນກໍຈະບອກວ່າ ເອີ ຄືບໍ່ເຮັດຄືເຂົາແດ່ ຄືບໍ່ງາມຄືເຂົາ ເບິ່ງ ອຸ້ຍ ອີນັ້ນອີນີ້ອວບອີ່ມຈັ່ງຊັ້ນຈັ່ງຊີ້. ເພິ່ນຈະມີການໄປປຽບທຽບເມຍຕົວເອງກັບອີກຄົນທີ່ເພິ່ນກຳລັງລົມຢູ່ນັ້ນ ພີ່ນ້ອງ ເຮັດໃຫ້ຜູ້ເປັນເມຍນີ້ນ້ອຍອົກນ້ອຍໃຈເດ້ພີ່ນ້ອງ. ພີ່ນ້ອງວ່າຄືສາວອີດບໍ່ເນາະ? ຖ້າເຈີແບບນີ້ ໂອ້ຍ ອັນຕະລາຍແຮງເດີ ຜູ້ຊາຍແບບນີ້ເດີ. ເຂົາເອີ້ນວ່າບໍ່ໄດ້ຍົກຍ້ອງເມຍເຈົ້າຂອງນີ້ເນາະ. ແທນທີ່ໄປຍົກຍ້ອງຄົນອື່ນວ່າເຂົາງາມຈັ່ງຊັ້ນຈັ່ງຊີ້ ເພິ່ນຈະເຮັດຈັ່ງຊັ້ນແທນເດ້ພີ່ນ້ອງເນາະ. ແລ້ວກະເສີມສຸດທ້າຍເດີພີ່ນ້ອງເດີເນາະ ເສີມສຸດທ້າຍ ເສີມສຸດທ້າຍກໍຄືເພິ່ນຈະຫາໂອກາດ ສົມມຸດວ່າເພິ່ນບໍ່ໄດ້ອອກເຮືອນ ບໍ່ໄດ້ອອກເຮືອນແທ້ໆ ເພິ່ນກໍຈະຫາໂອກາດເລັກໆນ້ອຍໆກໍຢ່າ ຂ້ອຍຕ້ອງຕົວະໃຫ້ໄດ້ອອກເຮືອນໄປຢ່າງແນ່ນອນ ໄປຫາ ອັນນີ້ລ້ານເປີເຊັນ. ເພິ່ນຈະກະວົນກະວາຍ ຄັນບໍ່ໄດ້ອອກເຮືອນ ບໍ່ໄດ້ດັ່ງໃຈນະ ເພິ່ນກໍຈະຫາທຸກວິທີທາງລອຍອອກໄປ 1 ຊົ່ວໂມງ 30 ນາທີກໍວ່າໄປເນາະ. ອັນນີ້ຝາກໄວ້ໃຫ້ເບິ່ງເດີພີ່ນ້ອງເນາະ. ແລ້ວກະຄລິບໜ້າກະມີອີກພີ່ນ້ອງເນາະ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ ເປັນກຳລັງໃຈໃຫ້ສາວອີດແດ່ເດີເນາະ. ກັບຊ່ອງສາວອີດພາເວົ້າເລົ່າຄວາມຈິງ ມື້ໜ້າພໍ້ກັນໃໝ່. ມື້ນີ້ສະບາຍດີ ແລະ ສະຫວັດດີພີ່ນ້ອງ.